ມາຕໍ່ຄລິບທີສອງເລີຍພີ່ນ້ອງເອີຍ ສາວດາມາແຕ່ຕະຫຼົງຕະຫຼາດແລ້ວ ແລ້ວກໍເລີຍຊິມາກິນໄດ໋ພີ່ນ້ອງ. ມື້ນີ້ອີ່ມຄັກອີ່ມແນ່ຫັ້ນນະ ຕອນເຂົາເຮັດນ້ຳເຂົ້າປຸ້ນແລ້ວໃໝ່ໆນະ ໂອ້ຍ ຍັງອີ່ມຢູ່ ນັ່ງທ້ອງຍັງຕຶງຢູ່ຫັ້ນນະ ໄປນອນຫຼັບໜ້ອຍໜຶ່ງ ເອື້ອຍນ້ອຍໄປປຸກ ຊວນໄປຕະຫຼາດ ກໍເລີຍພາກັນໄປຕະຫຼາດ ໄປຕະຫຼາດກັບມາກໍພໍດີເຂົາເຮັດແລ້ວ ກໍຊິມາຕັກກິນໄດ໋ ບາດນີ້ກໍໄດ້. ມາເດີ ມາເດີ ພໍ່ແມ່ພີ່ນ້ອງ ກິນເຂົ້າປຸ້ນນຳກັນ. ປາດ ມື້ນີ້ສາວດາບໍ່ເນັ້ນເສັ້ນເດີ ເນັ້ນແຕ່ຕີນໄກ່ຈຸກໆເລີຍ ແລ້ວກໍມີທັງເລີດພ້ອມພີ່ນ້ອງ. ປາດ ແຊບແຮງ ບອກໄດ້ເລີຍວ່າຖ້ວຍບັກໃຫຍ່ ກິນຜູ້ດຽວຈົນໝົດ. ຕອນໄປຕະຫຼາດເຂົາກຳລັງເຮັດແລ້ວໃໝ່ໆ ກັບມາຈາກຕະຫຼາດ ໂອ້ຍ ນ້ຳເຂົ້າປຸ້ນລົງໄປເຄິ່ງໝໍ້ລະ ປາດ ຈັ່ງແມ່ນກິນຄັກກິນແນ່. ເບິ່ງນີ້ ອັນຈຸນັ່ງກິນນີ້ກະພາກັນອົງກັນອີ່ມແລ້ວໄດ໋ພີ່ນ້ອງເອີຍ ໝົດຜູ້ລະຖ້ວຍບັກໃຫຍ່. ສ່ວນບ່າວດີເພິ່ນກໍໝົດໄປຖ້ວຍບັກໃຫຍ່ ເພິ່ນວ່າຫາກະເຄິ່ງທ້ອງ ດຽວຊິໄປກິນອີກຢູ່ຖ້ວຍສອງ. ໄປຕະຫຼາດມື້ນີ້ກໍຄິດເພີເລີບໍ່ອອກເລີຍວ່າຊິເຮັດເມນູເພີເລີ ເນື່ອງຈາກວ່າເຮົາກິນອີ່ມຄັກອີ່ມແນ່ຫັ້ນນະ ກໍເລີຍຄິດເມນູບໍ່ອອກ. ເວລາໄປຕະຫຼາດນີ້ຕ້ອງເວລາຫິວໆເດີພີ່ນ້ອງ ຖ້າຫິວນີ້ ໂອ້ຍ ຄິດອອກທຸກເມນູເລີຍ. ເວລານ້າສາວເຮັດເຂົ້າປຸ້ນເທີເລີນຳໄດ້ໝົດເພີເລີ ສຳລັບສາວດາແລ້ວໝົດແຕ່ຕີນໄກ່ພີ່ນ້ອງເອີຍ ຕັກມາເຕັມຖ້ວຍອາຍະ. ມື້ນີ້ກໍຈັກໄປໜ້າຈະຫຼາຍຕີນເຕີບຫັ້ນແຫຼະ ຕີນໄກ່ໄດ໋. ກິນເຂົ້າປຸ້ນໄປແອ່ນກັນໄປເພີດໆ ພີ່ນ້ອງເອີຍ ຈັກມັນໝົດຖ້ວຍຕອນເລີນີ້ລະ ບອກໄດ້ເລີຍວ່າຍາມກິນແລ້ວ ໂອ້ຍ ບ່າວດີກໍຈັກມາເອັດເພີເລີຕະກ້ອງຂ້ອຍພີ່ນ້ອງ ຊູມຄັກຊູມແນ່ ຊູມຈົນຊິເຫັນຮອດຕີນໄກ່ເນີປະແລ້ວ. ຖືວ່າມື້ນີ້ລູກຫຼານມາບໍ່ຫຼາຍປານເດີໄດ໋ພີ່ນ້ອງເອີຍ ເພາະວ່າເສັ້ນໝົດ ເຫຼືອແຕ່ນ້ຳ ໂອ້ຍ ບໍ່ແມ່ນ ໝົດນ້ຳ ເຫຼືອແຕ່ເສັ້ນຫັ້ນນະ. ນ້ຳເຂົ້າປຸ້ນນະໝໍ້ບັກໃຫຍ່ສອງໝໍ້ ໝໍ້ນ້ອຍກັບໝໍ້ໃຫຍ່ກໍໝົດ ມື້ນີ້ກໍເຫຼືອແຕ່ເສັ້ນ. ຕັດພາບມານີ້ເປັນຍາມມື້ແລງແລ້ວເດີ ພີ່ນ້ອງ ກໍຊິເປົ່າຄົງເປົ່າເຄັກ ແລ້ວຊິມາເຕັມເຄັກ. ສ່ວນສາວດາມື້ນີ້ຊື້ເປັນພິດຊາ ເພາະວ່າຄົນຊື້ເຄັກກໍຫຼາຍກ້ອນລະຫັ້ນນະ ພວກເດັກໆກໍເລີຍວ່າຢາກກິນພິດຊາວ່າຊັ້ນ ກໍເລີຍຈັດພິດຊາມາສອງຖາດ. ສາວດາກັບສາວສາຊື້ເປັນພິດຊາ ສ່ວນເຂົາສາວເພັດ ອັນເຂົາບ່າວດີເພິ່ນຊິຊື້ເປັນເຄັກເນາະ. ນີ້ຊິມາເຊີໄພວັນເກີດ ນີ້ກໍຊິເປັນໜ້າຕາຂອງເຈົ້າຂອງວັນເກີດພີ່ນ້ອງເອີຍ ສອງພີ່ນ້ອງເກີດວັນດຽວກັນ ຄົນລະປີ. ອວຍພອນເທີຫຼານທັງສອງສຸຂະພາບແຂງແຮງ ເຮັດການເຮັດງານກໍປະສົບຜົນສຳເລັດໃນໜ້າທີ່ການງານເນາະ ສຸຂະພາບເຂັ້ມແຂງ ແລ້ວກໍເປັນທີ່ຮັກຂອງຫຼາຍໆຄົນເນາະ ໝູ່ເພື່ອນຫຼາຍໆຄົນ ແລ້ວກໍເປັນທີ່ເພິ່ງພາອາໄສຂອງພໍ່ຂອງແມ່ເຮີໄດ້ນີ້ລະທຸກຄົນເອີຍ. ສິ່ງສຳຄັນ ອັນນີ້ກໍຊິເປັນຫຼານໆສອງຄົນນີ້ລະ ເກີດວັນດຽວກັນພ້ອມໄດ໋ ສອງເອື້ອຍນ້ອງກໍໄດ້. ສ່ວນຜູ້ຊາຍນະເປັນລູກຊາຍກົກ ອັນນີ້ເປັນລູກສາວກາງເດີພີ່ນ້ອງ ນາງກຸບກິບນະເປັນລູກສາວຫຼ້ານີ້ລະພີ່ນ້ອງ. ສາມພີ່ນ້ອງເພິ່ນກໍໃຫຍ່ໝົດແລ້ວໄດ໋ ລູກນ້າສາວກະ ສາວດາເຫັນຕັ້ງແຕ່ນ້ອຍໆ ພີ່ນ້ອງເອີຍ ຕອນນີ້ກໍໃຫຍ່ໝົດແລ້ວ ຮູ້ສຶກວ່າຕົວເອງເຖົ້າລົງ ເຖົ້າລົງ. ພໍແຕ່ເປົ່າຄົງເປົ່າເຄັກແລ້ວ ແລ້ວກໍຊຸລະມຸນກັນໄດ໋ພີ່ນ້ອງ ມີແມ່ນເພີເລີໄດ້ພາກັນຖ່າຍຮູບກ່ອນ ເພື່ອເດັກໆຈະໄດ້ກິນ. ໂອ້ຍ ບອກໄດ້ເລີຍ ເຂົານ້ຳລາຍເຍອະເຫີຍແລ້ວ ເດັກໆກໍຖ້າກິນເຄັກນະ ຖ່າຍຮູບກ່ອນ ຖ່າຍຮູບກ່ອນວ່າຊັ້ນ. ອັນຊາຍກໍປົກກະຕິກໍຜົມຍາວໄດ໋ພີ່ນ້ອງເອີຍ ມື້ນີ້ຈັກເພິ່ນຄຶດແນວເລີໄປຕັດຜົມສັ້ນ ສາວດາກໍເລີຍແຊວໄປ ອັນນີ້ຄືສັງກະລີວັດເດີວ່າຊັ້ນ. ພໍແຕ່ພາກັນຖ່າຍຮູບຖ່າຍຮູບແລ້ວ ແລ້ວເດັກໆກໍລໍຄອຍແລ້ວພີ່ນ້ອງເອີຍ ລໍຄອຍພິດຊາ. ມື້ນີ້ກໍຈັດພິດຊາໄປສອງຖາດ ສາວດາກໍບໍ່ໄດ້ຊີມເລີຍ ເພາະວ່າອີ່ມອັນເຂົ້າປຸ້ນແຮງຫັ້ນນະ ບໍ່ໄດ້ຊີມເລີຍ ຊີມເຄັກຢູ່ໜ້ອຍໜຶ່ງ ສ່ວນພິດຊາບໍ່ໄດ້ຊີມເລີຍ. ນີ້ພວກເດັກໆເອົາໄປກິນໝົດແລ້ວ. ພໍແຕ່ເປົ່າເຄັກແລ້ວ ແລ້ວກິນເຄັກລຽບຮ້ອຍແລ້ວ ສ່ວນນ້າສາວກໍຊິມາມັດແຂນເອົາລູກ ອັນ ເອົາຂວັນລູກຂວັນຫຼານ ໂອ້ຍ ຂວັນລູກຂວັນຫຼານນີ້ລະພີ່ນ້ອງເອີຍ ມາມັດແຂນເອົາລູກເນາະ. ແຕ່ລະປີເພິ່ນກໍຊິຈັດແບບນີ້ລະພີ່ນ້ອງ ພາກັນເປົ່າເຄັກແລ້ວ ແລ້ວກໍຊິມາມັດຄົງມັດແຂນ ມັດອັນແຂນເຮີລູກເຮີຫຼານນີ້ລະ. ມື້ນີ້ກໍພາກັນພາເປົ່າເຄັກແດ່ ເພາະວ່າອັນຫຼານສາວອັນຜູ້ຍິງອະ ເພິ່ນຊິໄປເຮັດງານຢູ່ໃນກຸງເທບຫັ້ນນະ ເພິ່ນຊິເຮົາໄປໃນໂຕກຸງເທບ ກໍເລີຍໄປເຮີເຮົາຄ່ຳເຮົາມືດຫັ້ນລະ ກໍພາກັນຟ້າວເປົ່າເຄັກ ເພິ່ນວ່າຟ້າວເປົ່າໄດ້ເຮົາຊິມືແລ້ວ ເພິ່ນວ່າ. ຕັດພາບມາຕອນນີ້ ສາວດາກໍໄດ້ມັດແຂນເດີພີ່ນ້ອງເອີຍ ຊົງນີ້ຊອດມັດໄປກັນ 100 ບາດ ປັນກັນເດີບໍ່ຊັ້ນ. ແຕ່ລະປີກໍຊິຈັດແບບນີ້ທຸກໆປີແລ້ວນະ ສາວເພິ່ນຊິຈັດວັນເກີດເຮີລູກສອງໆ ທຸກໆປີ ເພາະວ່າເກີດມື້ດຽວກັນເລີຍໄດ໋ພີ່ນ້ອງເອີຍ ວັນທີກໍວັນທີດຽວກັນ ເດືອນກໍເດືອນດຽວກັນ ແຕ່ວ່າຕ່າງຄົນລະປີຊື່ໆ. ນີ້ກໍມາ